40 ນີ້ຕ່ຳໂພດ ເຂົາວ່າເນາະ ຕ່ຳໂພດ ປະມານ 50 ໄປແລ້ວໄປເນາະ ອ້າຍເນາະ ມັນຈັ່ງບໍ່ດີເນາະ. 60 ຢ້ານມັນສູງໂພດເນາະ ເອົາປະມານຫຼັກຫ້າຊະ. ສ່ຳນັ້ນແຫຼະ. ມາພີ່ນ້ອງເນາະ ເປີດພາບມາຢູ່ທີ່ເຮືອນນ້ອງລຽງໆເດີ ພີ່ນ້ອງເດີເນາະ. ກ່ອນອື່ນກະສະບາຍດີ ແລະ ສະຫວັດດີ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງ. ຝົນຫາກະຢຸດຕົກ ພີ່ນ້ອງເອີຍເນາະ ເມື່ອຄືນນີ້ຕົກເບິດຄືນ ພີ່ນ້ອງເອີຍເນາະ. ຍາມເຊົ້າໄຄແດ່ ພີ່ນ້ອງເອີຍເນາະ ສົງໄສພາຍຸໃກ້ຊິເບິດແລ້ວແຫຼະເນາະ ຫຼືວ່າຈັ່ງໃດກໍບໍ່ຮູ້ ພີ່ນ້ອງເອີຍເນາະ. ພຸ້ນນະ ເບິ່ງມຸມໃກ້ໆນີ້ ພີ່ນ້ອງເອີຍເນາະ ເຮືອນນ້ອງລຽງເພິ່ນເນາະ. ນີ້ເປັນໃດພີ່ນ້ອງ ງາມບໍ່ ພີ່ນ້ອງເອີຍເນາະ? ນີ້ເນາະ ເບິ່ງມຸມຢູ່ທາງເຮືອນນ້ອງແຕງຈິງພີ້ເນາະ. ຖືວ່າສວຍງາມ ພີ່ນ້ອງເອີຍເນາະ ທາງເຮືອນນ້ອງເພິ່ນນີ້. ໂອ້ຍ ພີ່ນ້ອງເອີຍເນາະ ຊ່າງເພິ່ນກຳລັງພາກັນທາສີຢູ່ເນາະ ພີ່ນ້ອງເອີຍ. ຫຼືວ່າໃສ່ບານຍັງບໍ່ແລ້ວບໍ່ ຫຼືແນວໃດເນາະ? ໄປເບິ່ງໄປຊົມນຳກັນ ຢູ່ທາງເທິງພຸ້ນ ພີ່ນ້ອງເອີຍເນາະ ວ່າຊິສວຍງາມສ່ຳໃດເນາະ ເຮືອນທາງນ້ອງລຽງໆເພິ່ນ ພີ່ນ້ອງ. ພີ່ນ້ອງເອີຍເນາະ ຖ້າມັນແດດມັນກໍຊິເຫັນຊັດເຈນນີ້ແຫຼະ ພີ່ນ້ອງເອີຍເນາະ. ອັນນີ້ມັນແບບມັນຄຶ້ມຕະຫຼອດຫັ້ນນະ ມັນຄຶ້ມ ແລ້ວກໍບໍ່ມີແສງຕາເວັນເນາະ. ເວລາເຮົາຖ່າຍທຳ ຖ່າຍອອກມາມັນກະແບບມັນຢາກມືດຫັ້ນນະ ພີ່ນ້ອງເອີຍເນາະ. ໂທລະສັບກໍມືດ ມືດເລີຍ. ນີ້ກໍຊິປະມານນີ້ເນາະ. ຫາກໍຊິເຫັນອັນນັ້ນ ເມກ ພີ່ນ້ອງ ເມກສີຂາວແດ່ໜ້ອຍໜຶ່ງເນາະ. ເຮືອນຊາວກອງມີນີ້ຄືຊິແລ້ວແຫຼະເນາະ ມຸງຫຼັງຄາແອ້ມໄມ້ຜາຊະລາ ພີ່ນ້ອງເອີຍເນາະ. ໂອ້ ເດ້ເນາະ ແລ້ວລະບໍ່? ໃສ່ບານ ຮະ? ໝ່ອງນັ່ງຫະບໍ່? ໂອເຄ ດຽວຂຶ້ນໄປເບິ່ງກ່ອນ. ດຽວຈະຂຶ້ນໄປເບິ່ງກ່ອນ. ຊ່າງແຫຼ້ລາວວ່າຊິເອົາສູງສ່ຳໃດ ບ່ອນນັ່ງລາວວ່າ ພີ່ນ້ອງເອີຍເນາະ. ໂອ້ ເພິ່ນພາກັນເກັບກວາດມ້ຽນແລ້ວຕົວະນີ້ ພີ່ນ້ອງເອີຍເນາະ. ສະອາດສະອ້ານເຕີບແລ້ວ. ໄມ້ຜາຊະລານີ້ ໃຫ້ເພິ່ນເກັບມ້ຽນກ່ອນ ພີ່ນ້ອງເອີຍເນາະ. ເພາະວ່າເພິ່ນໄດ້ ເພື່ອວ່າເພິ່ນເຮັດນັ້ນເຮັດນີ້ອີກເນາະ. ເຫຼືອຢູ່ປະມານ 10 ແຜ່ນ ຜາຊະລາ. ຂຶ້ນເບິ່ງກ່ອນ ພີ່ນ້ອງເອີຍ. ຮຶບ ໂອ້ ເອົາ ສະບາຍດີເດີ ຊ່າງໃຫຍ່ເດີ. ເດີ ເຈົ້າຢູ່ຊ່ຳໃດ? ມານັ່ງນີ້ບໍ່? ມັນນັ່ງ 60 ພໍດີບໍ່? 60 ປະມານ 60 60 ໝ່ອງຫັ້ນເນາະ. ເອົາມືວາງ ສົມມຸດວ່ານັ່ງໝ່ອງນີ້ເນາະ. ເວລາເຮົານັ່ງລົງກຶກ ແລ້ວເຮົາເອົາແຂນພິງບາດນີ້ຕິ. ວ່າສົມມຸດວ່າເອົາແຂນພິງ ສົມມຸດວ່າ 50 50 ມັນຊິຢູ່ມຸມນີ້. ລອງເບິ່ງດູຫາ 50 ມັນຊິຢູ່ມຸມນີ້ເນາະ. 50 ຈະບໍ່ໂອເຄຈັກເນາະ. ເອົາລົງອີກ 40 ເບິ່ງ. ຮະ? ເອົາລົງອີກ ລອງເບິ່ງ ລອງເບິ່ງ ລອງເນາະ. 40 40 ນີ້ຕ່ຳໂພດເຂົາວ່າເນາະ ຕ່ຳໂພດ ປະມານ 50 ໄປລະໄປເນາະອ້າຍເນາະ ມັນຈັ່ງບໍ່ດີເນາະ. 60 ຢ້ານມັນສູງໂພດເນາະ ເອົາປະມານຫຼັກຫ້າຊະ. ສ່ຳນັ້ນແຫຼະ. ປະມານ 50. ນັ່ງເບິ່ງວິວ. ໃຜຢູ່ໃນຫ້ອງນະ ຄືລັອກຫ້ອງ ລັອກຕົວເອງມ້ຽນ. ນັ້ນ ອອກບໍ່ໄດ້ແລ້ວບາດນີ້. ເອີຍ ສະບາຍດີເດີ ສະບາຍດີ ນ້ອງລຽງ. ຊ່າງກຳລັງທາສີບໍ່? ອໍ ທາຢູ່ຝັ່ງນີ້ເນາະ. ນີ້ ເຫັນບໍ່ພີ່ນ້ອງ? ຄັນວ່າມັນເປັນບານອັນລະອຽດແລ້ວມັນຊິງາມແບບນີ້ ສີນີ້ມັນຊິເປັນແບບນີ້ເລີຍພີ່ນ້ອງເອີຍ. ໂອ້ ງາມເນາະ ຄັກອີ່ຫຼີນີ້. ໂອ້ ເວລາເຮົາທາແລ້ວເຮົາບໍ່ຕ້ອງລວດຫຼາຍ ເຮົາທາລອບໜຶ່ງ ແລ້ວກໍລອບສອງຈະເອົາມາລົງອີກ. ອັນຖ້າ ຄືແບບເຈົ້າຈຸ່ມບາດດຽວແລ້ວ ໂອ້ ມັນເປມໂພດ. ແມ່ນໆ ມັນຊິອັນນັ້ນ ມັນຊິລະລາຍ. ແມ່ນໆ ມັນຊິແບບວ່າ ມັນຊິແບບບໍ່ງາມຫັ້ນນະພີ່ນ້ອງເນາະ. ອັນນີ້ໄຄແນ່ ຖືວ່າໂອເຄແລ້ວເນາະ. ຫາກະທາບໍ່ໂຕນີ້ນະອ້າຍ? ແມ່ນແຫຼະ ແມ່ນແຫຼະ. ລອບແລກເນາະ. ງາມບໍ່ລຽງ? ເບິ່ງດູສີນີ້. ໂອ້ຍ ເປັນຕາກິນແທ້ອັນນີ້ເນາະ. ສີຊາໄທນີ້ງາມເດ້ພີ່ນ້ອງ. ຄັນວ່າທາໃສ່ເຮືອນດິນຈະວ່າຄັກວ່າຢະ ສີນີ້ນະ. ຕ້ອງລົງໄປເບິ່ງຢູ່ຂ້າງລ່າງນຳເນາະ. ໄປ. ໂອ້ ນ້າບ່າວວ່າຊິຊື້ອັນນີ້ມາໃຫ້ ອັນນີ້ນະ. ດຽວລອບອັນນັ້ນກ່ອນ ດຽວຊິຊື້ມາໃຫ້. ຮະ? ອໍ ອັນນີ້ປ່ຽນໃຫ້ໃໝ່ແລ້ວບໍ່ນີ້ນະ? ບໍ່ ບໍ່ ຊ່າງເປັນຄົນປ່ຽນໃຫ້ແລ້ວຫວາ? ໂອ້ ພໍດີວ່ານ້າບ່າວບອກເມື່ອວານນີ້ວ່າ ໃຫ້ປ່ຽນໃສ່ອັນດຽວໂລດວ່າ ຊ່າງແຫຼ້ເພິ່ນປ່ຽນໃຫ້ແລ້ວລະຫວາ? ເພາະວ່າມັນເປັນປະຕູໃຫຍ່ເດ້ ປະຕູໃຫຍ່ມັນຊິສະບາຍບາດນີ້. ສົມມຸດວ່າເຈົ້າປິດ ເຈົ້າຢູ່ຜູ້ດຽວເຈົ້າກໍບໍ່ ແບບວ່າເຈົ້າເລັ່ງລີບມາແລ້ວ ສົມມຸດວ່າເຈົ້າ ອັນນັ້ນເຈົ້າກໍລັອກ ເຈົ້າມາປຶບ ເຈົ້າກໍລັອກປຶບ ປິດປັບເລີຍ. ອັນ ເວລາເຮົາເປີດຕ້ອງລະວັງອັນນີ້ພ້ອມ ມັນຄົມເດ້ນີ້. ນີ້ເວລາເຈົ້າ ສົມມຸດວ່າເຈົ້າລັອກແລ້ວ ເຈົ້າຕ້ອງເອົາອອກນຳ ເຈົ້າຕ້ອງລະວັງ. ໃຊ່ລະ ບໍ່ຕ້ອງດັນທີ່ແຮງນີ້ເນາະ. ນີ້ ງ່າຍຢູ່ບາດນີ້ ແໜ້ນດີເດ້. ບໍ່ ໃນການໄປຫ້ອງພໍ່ນ້ອງເພິ່ນ ເພາະວ່າເພິ່ນໂຕໃຫຍ່ແດ່ນະພີ່ນ້ອງ ໃຫ້ເພິ່ນໃສ່ສອງອັນໄປເລີຍ. ຂອງນ້ອງລຽງ ຂອງນ້ອງລຽງ ອັນນ້ອງເພິ່ນໂຕນ້ອຍເດ້. ອີກຢ່າງນີ້ເພິ່ນກໍຢ້ານເພິ່ນເຍີ້ໝ່ອງນີ້ ຢ້ານມັນອັນນັ້ນ ພີ່ນ້ອງເອີຍເນາະ. ຄັກຢູ່ບໍ່ບາດນີ້? ພີ່ນ້ອງເອີຍເນາະ. ຄືບາດນີ້ເນາະ ໄດ້ການຢູ່ ໄດ້ການຢູ່ ພີ່ນ້ອງເອີຍເນາະ. ຊ່າງໃຫຍ່ບໍ່ປ່ຽນໃຫ້ນີ້ນະ? ປ່ຽນເຊົ້ານີ້ບໍ່? ໄດ້ການແລ້ວ ໂອເຄແລ້ວ. ໂຕນີ້ກໍຢ່າແລ້ວ ໂຕນີ້ນະ ເພາະວ່າມັນ ອັນນັ້ນຂອງອັນພໍ່ເພິ່ນ ພີ່ນ້ອງເອີຍເນາະ. ຂອງພໍ່ນ້ອງລຽງບໍ່ເປັນຫຍັງດອກ ອັນນີ້ຂອງພໍ່ເພິ່ນຄົນໃຫຍ່ແຫຼະ ໃສ່ສອງອັນໂລດ. ໃສ່ໃຫ້ບ່າວດີເພິ່ນຫ້ອງນີ້ ຫ້ອງນັ້ນຫ້ອງລູກສາວ ຍັງເຫຼືອແຕ່ໂຕຈັບໂຕນັ້ນໃຫ້ອີກອັນໜຶ່ງເນາະ ກໍຄືຈົບແລ້ວບັດນີ້ ພີ່ນ້ອງເອີຍ. ໄອ້ພວກໃສ່ບານຫາກັນແລ້ວວັກເຊົ້ານີ້ບໍ່ ຊ່າງແຫຼ້? ໂອ້ ຄັກອີ່ຫຼີນີ້ເນາະ ງາມແລ້ວ ຝັ່ງນີ້ກໍແລ້ວແລ້ວ. ສີນີ້ມັນບໍ່ໄດ້ຍາກເດ້ພີ່ນ້ອງ ທາແບບແປັບດຽວກໍແລ້ວແລ້ວ. ຕ້ອງລົງໄປເບິ່ງຢູ່ດ້ານລ່າງອີກເນາະ ວ່າຊິສວຍງາມສ່ຳໃດ. ສີນີ້ ພີ່ນ້ອງເອີຍ. ຄັນວ່າແລ້ວນີ້ ຄັນວ່າອີກມື້ອື່ນເກັບງານ ມື້ນີ້ໜ້າຊິແລ້ວນະ ເກັບງານ ເກັບງານຢູ່ທາງບົນ ແລະຍັງເຫຼືອຂ້າງລ່າງບາດນີ້ ຂ້າງລ່າງຍັງເຫຼືອເຮັດບັນໄດເທົ່ານັ້ນແຫຼະ ພີ່ນ້ອງເອີຍ ເຮັດບັນດຸງບັນໄດແລ້ວກໍແລ້ວແຫຼະ. ລົງໄປເບິ່ງຂ້າງລ່າງ ລຽງ ເບິ່ງຂ້າງລ່າງ. ໂອ້ ມັນນັ້ນ ມັນຢາກລື່ນໆແດ່ພີ່ນ້ອງເອີຍເນາະ. ຄືບາດນີ້ເນາະ ນີ້ງາມແລ້ວບາດນີ້ເນາະ ມີຕົວຕັດແຫຼະ ມີຕົວຕັດແຫຼະ ຄັກເນາະບາດນີ້ເນາະ. ໂອ້ ແຈ່ມເລີຍລຽງເອີຍ ບາດນີ້ ໄດ້ການເລີຍບາດນີ້. ໂອ້ ຄັກໆໆໆ ສີສາໄທພີ່ນ້ອງເອີຍເນາະ ແຈ່ມບໍ່ ນີ້ ພີ່ນ້ອງເອີຍ ຄະແນນເອົາແດງປິດມາໃສ່ແຮງຊິຈີດຈັດຄັກເນາະ. ສົມມຸດວ່າເອົາແບບສີແບບເຂັ້ມໆ ຄືທາອັນນັ້ນຊາວກົງມີນີ້ ໂອ້ ແຮງສຸດຍອດແລ້ວເຂົາວ່າ ຖືວ່າສວຍງາມຕາມທ້ອງເລື່ອງພີ່ນ້ອງເອີຍເນາະ. ອີກມື້ໜຶ່ງຄິດວ່າເພິ່ນຊິເກັບງານນີ້ພີ່ນ້ອງ ໜ້າຊິແລ້ວ ແຕ່ວ່າບໍ່ແລງນີ້ບໍ່ຈັກເນາະ. ນ້ຳອັນນີ້ກໍຍັງບໍ່ໄດ້ເອົາອອກພີ່ນ້ອງເອີຍ ນ້ຳ ຂ້ອຍອະນາໄມມື້ວານນີ້ ຂ້ອຍກັບມາ 6 ໂມງ 6 ໂມງ 40 ເຫັນຢູ່ນະບ່າວວ່າແປນຂຶ້ນກວ່າເກົ່າຢູ່ ແບບວ່າເກັບອອກເບິດ ພວກໄມ້ພວກຫຍັງນີ້ ອັນນີ້ເອົາໄປເກັບມ້ຽນບັດອັນນັ້ນນະ ພວກໄມ້ອັນນີ້ນະ ໄມ້ພາສາລານະ ໂຕນັ້ນກໍເອົາມາມ້ຽນ ເອົາໄປເກັບມ້ຽນເຮືອນພໍ່ຕູ້ກໍໄດ້ ໄມ້ພາສາລານີ້ສອງອັນນະ ບັດເຮົາຊິເອົາໃຊ້ກໍເອົາໃຊ້ອີກຫັ້ນນະ. ໂດຍ ເອົາເນາະພີ່ນ້ອງເອີຍ ກໍຕ້ອງທຳຄວາມສະອາດກ່ອນຂຶ້ນບ້ານໃໝ່ພີ່ນ້ອງເອີຍເນາະ. ທາງເຮືອນນ້ອງລຽງນີ້ເນາະ ອີກປະມານສອງມື້ ສາມມື້ ບໍ່ແນ່ພີ່ນ້ອງ ອາດຊິໄດ້ຂຶ້ນເຮືອນໃໝ່ເພິ່ນກໍໄດ້ ອາດຊິໄດ້ຂຶ້ນເຮືອນໃໝ່ນ້ອງລຽງເພິ່ນພີ່ນ້ອງເອີຍເນາະ. ເຈົ້າຂອງເຮືອນຊິດີໃຈຢູ່ບໍ່ ຂຶ້ນເຮືອນໃໝ່ນີ້ເນາະ? ດີໃຈ. ຮະ? ດີໃຈ ດີໃຈ. ດີໃຈບໍ່? ຢ້ານບໍ່ຊົງເດ້ ຊິຂຶ້ນເຮືອນໃໝ່ແຫຼະ. ບໍ່ ເຮົາດີໃຈ. ຫື? ເຮົາດີໃຈ. ຕຽມຫຍັງມ້ຽນແລ້ວ? ຍັງບໍ່ຮູ້. ພວກທີ່ນອນມອນມຸ້ງຫັ້ນແຫຼະ ຕຽມໄວ້ແລ້ວບໍ່? ເອົາມາຂຶ້ນເຮືອນໃໝ່ ເສື່ອໃໝ່ ຜ້າຫົ່ມໃໝ່ແລ້ວ ຂຶ້ນເຮືອນໃໝ່ ເອົາມາມ້ຽນແລ້ວນີ້ ເອົາມາມ້ຽນອີກບໍ່ກີ່ມື້ເດ້ນີ້ເນາະ ພີ່ນ້ອງເອີຍເນາະ. ເອົາ ໂອເຄຊະພີ່ນ້ອງເອີຍເນາະ ດຽວຈັ່ງວ່າກັນໃໝ່ອີກເທື່ອໜຶ່ງພີ່ນ້ອງເອີຍເນາະ. ດຽວຊິມາເບິ່ງບ່ອນມ້ານັ່ງ ພໍດີວ່າທາງຊ່າງແຫຼ້ເພິ່ນອັນນີ້ແຫຼະເນາະ ເຮັດຮຽບຮ້ອຍແລ້ວພີ່ນ້ອງເອີຍ ກຳລັງລົງມືຊະດອກເນາະ ຍັງບໍ່ໄດ້ແລ້ວດອກເນາະ. ຈັ່ງໃດກໍຂໍຂອບຄຸນເນາະ ທາງຜູ້ໃຫຍ່ໃຈດີຫຼາຍໆເນາະ ທາງອ້າຍນ້ອຍເນາະ ພໍ່ສົມນຶກ ແລ້ວກະທາງອ້າຍຕູ້ ອ້າຍທາມເດີເນາະ ທີ່ໃຫ້ນ້ອງເປັນສະພານບຸນໃຫ້ເນາະ ຈົນນ້ອງລຽງເພິ່ນມີເຮືອນຫຼັງງາມໆຢູ່ເນາະ. ແລກໆຄິດວ່າຊິບໍ່ໄດ້ມີເຮືອນພຸ້ນແຫຼະພີ່ນ້ອງເອີຍ ນ້ອງລຽງກໍໄດ້ເນາະ ເພາະວ່າເພິ່ນຊິມາຕາມຫຼັງໝູ່ເດ້ພີ່ນ້ອງເອີຍເນາະ. ມາຕາມຫຼັງກໍຍັງ ໂອ້ ດີກວ່າບໍ່ມາເນາະ ມາຕາມຫຼັງກໍໄດ້ເນາະ ໄດ້ເຮືອນຫຼັງງາມຢູ່ ຖືວ່າແບບໂອເຄແລ້ວບັດນີ້ເນາະ. ຍາມຝົນກໍບໍ່ຢ້ານແລ້ວບັດນີ້ພີ່ນ້ອງເອີຍເນາະ. ນອນເຮືອນເຈົ້າຂອງກໍສະບາຍແລ້ວ ໄປນອນເຮືອນຄົນອື່ນກໍຄືທີ່ຮູ້ແຫຼະພີ່ນ້ອງເອີຍເນາະ. ຕື່ນສວຍກໍບໍ່ໄດ້ ໄປນອນເຮືອນຄົນອື່ນ ນອນເຮືອນເຈົ້າຂອງຢາກຕື່ນຍາມໃດກໍຕື່ນ. ມັນຢູ່ນຳຄົນແລ້ວບາດນີ້ ດຸເອົາແລ້ວບາດນີ້ ເພິ່ນເຮັດເຮືອນໃຫ້ແລ້ວເດ້. ໂດຍ. ຄັນວ່າຂີ້ຄ້ານກໍບໍ່ມີຫຍັງຂີ້ຄ້ານ ມີແຕ່ເຮືອນນັ້ນແຫຼະ. ຮະ? ເອົ້າ ເຮົາກໍຫາວຽກຫາງານເຮັດແຫຼະ. ເອີ ຫາວຽກຫາງານເຮັດ ຫຼືວ່າຫາໜໍ່ໄມ້ມາຂາຍເນາະ. ໂດຍ. ເດືອນນີ້ເດືອນ 7 ເນາະ 7 8 ເດືອນ 9 ເນາະ ວັນທີ 1 ແລ້ວວ່າເຂົ້າໂຮງຮຽນ. ໂດຍ. ເປີດເທີມ ໄດ້ຂຶ້ນຢູ່ບໍ່ຫ້ອງ? ຜົນສອບອອກມາແລ້ວ? ກໍຂຶ້ນແລ້ວ ຂ້ອຍຂຽນສະຫຼຸບໄວ້ແລ້ວເດ້. ຂ້ອຍສົ່ງໃຫ້. ບໍ່ ຈັ່ງໃດກໍໄດ້ຂຶ້ນ ໃນໃຈເຈົ້ານີ້ 100 ແມ່ນບໍ່? 100. ໃບປະກາດໄດ້ແລ້ວເດ້. ໃບປະກາດອອກມາແລ້ວ ໄດ້ແລ້ວ. ຍັງຢູ່ໃນຄູ. ໃຈດີກໍໄດ້ບໍ່? ໄດ້. ໃຈດີນີ້ລາວຊິໄປຕໍ່ ຫຼືພໍສ່ຳນີ້? ກໍບໍ່ຮູ້ຄືກັນ. ຕ້ອງເບິ່ງອີກເທື່ອໜຶ່ງເນາະ. ແຕ່ຈິງກັບເຈົ້ານີ້ໄປແທ້ ດາວອນກໍໄປ. ກໍບໍ່ຮູ້. ແຕ່ເຈົ້າຫາບອກ ຈະໄດ້ກໍຮຽນບໍ່? ແມ່ນບໍ່? ແມ່ນ ໃຜຢາກຮຽນໃຫ້ຮູ້ທຸກຢ່າງ ໄປໃສມາໃສກໍບໍ່ຢ້ານ. ເອີ ໄປໃສມາໃສກໍ ເຮົາອ່ານໜັງສືອອກເນາະ. ໂດຍ. ເວລາເຮົາໄປເຮັດງານຢູ່ໃສກໍຊິສະບາຍເນາະ. ແບບວ່າ ຄືແບບຖ້າເຮົາບໍ່ເປັນໜັງສືເລີຍນີ້ ພີ່ນ້ອງເອີຍເນາະ ເຮົາກໍຊິໄດ້ໄປລ້າງແຕ່ຈານຫັ້ນແຫຼະ ພີ່ນ້ອງເອີຍເນາະ. ຄັນວ່າເຮົາເປັນໜັງສືນີ້ ເຮົາກໍຍັງຊິໄດ້ຈົດບິນ ຮັບ ສົມມຸດວ່າເຮັດງານຮ້ານອາຫານກໍຊິໄດ້ ເອົາ ສົມມຸດວ່າໄປເຂົ້າງານແລກໆ ເພິ່ນຖາມວ່າ ຂຽນໜັງສືເປັນບໍ່? ຮັບອໍເດີເປັນບໍ່? ແບບນີ້ນະ. ກໍຊິໄດ້ໄປຢູ່ໃນພະແນກນັ້ນ ຍັງໄຄແດ່ເນາະ. ຄະແນນບໍ່ເປັນໜັງສືກໍຄືທີ່ຮູ້ແຫຼະ ໄປລ້າງຖ້ວຍລ້າງບ່ວງເທົ່ານັ້ນ ນ້ອງລຽງເອີຍ ບໍ່ໄດ້ມີຫຍັງເນາະ. ໂດຍ. ໂອເຄຊະ ພໍ້ກັນໃໝ່ລະ. ສະບາຍດີ ສະບາຍດີເດີ FC ເດີ ພີ່ນ້ອງເດີເນາະ. ຂອບຄຸນຫຼາຍໆເນາະ ທີ່ມາຮັບຊົມຄລິບເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດເດີ ພໍ່ແມ່ພີ່ນ້ອງເອີຍເນາະ. ຂອບຄຸນຫຼາຍໆເນາະ ທີ່ມາເປັນກຳລັງໃຈໃຫ້ພີ່ນ້ອງເນາະ ຈົນເຮືອນຊານລານແປ້ນນ້ອງລຽງເພິ່ນກະຊິສຳເລັດແລ້ວ ຍັງເຫຼືອອີກບໍ່ກີ່ເປີເຊັນພີ່ນ້ອງນະ ກະຊິແລ້ວແລ້ວເນາະ. ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ພົບພໍ້ກັນເນາະ ຄລິບໜ້າຄລິບໃນເດີພີ່ນ້ອງເດີເນາະ. ສຳລັບຄລິບນີ້ກໍໄປແລ້ວ ສະບາຍດີ ໄປກັບພາບບານປະຕູງາມໆ ບານໜ້າຕ່າງນີ້ແຫຼະພີ່ນ້ອງ ສີ ໂອ້ຍ ຄັກຂະໜາດເລີຍພີ່ນ້ອງເອີຍເນາະ. ໄປພີ່ນ້ອງເອີຍເນາະ ສະບາຍດີເດີ ພໍ້ກັນໃໝ່ພີ່ນ້ອງ.